ແລ້ວພະອົງສະເດັດມາເຖິງເມືອງນາຊາເຣັດ, ຊຶ່ງເປັນບ່ອນທີ່ພະອົງຊົງເຕີບໃຫຍ່ຂຶ້ນ. ສະບາຍດີຫຼານ. ສະບາຍດີ. ພະອົງສະເດັດເຂົ້າໄປໃນທຳມະສາລາໃນວັນສະບາໂຕຕາມເຄີຍ. ແລະ ຊົງຢືນຂຶ້ນເພື່ອຈະອ່ານພະທຳເອຊາຍາ. ພະວິນຍານແຫ່ງພະເຈົ້າຊົງຢູ່ເໜືອຂ້າພະເຈົ້າ, ເພາະຊົງຕັ້ງຂ້າພະເຈົ້າໄວ້ໃຫ້ປະກາດຂ່າວປະເສີດແກ່ຄົນຍາກຈົນ. ພະອົງໄດ້ຊົງໃຊ້ຂ້າພະເຈົ້າໃຫ້ປະກາດອິດສະຫຼະພາບແກ່ບັນດາສະເລີຍ, ປະກາດແກ່ຄົນຕາບອດວ່າຈະໄດ້ເຫັນຮຸ່ງອີກ, ໃຫ້ປ່ອຍຜູ້ຖືກບີບບັງຄັບເປັນອິດສະຫຼະ ແລະ ໃຫ້ປະກາດເຖິງເວລາທີ່ພະເຈົ້າຈະຊົງໂຜດໄພ່ພົນຂອງພະອົງ. ເພິ່ນອະທິບາຍດີແທ້ໆ. ຄຳພີຕອນນີ້ທີ່ທ່ານໄດ້ຍິນກັບຫູຂອງທ່ານ ກໍສຳເລັດແລ້ວໃນວັນນີ້. ຄຳພີຕອນນີ້ສຳເລັດ. ມີແຕ່ພະເມຊີອາເທົ່ານັ້ນທີ່ສາມາດໃຫ້ຄຳສັນຍາ. ພວກເຮົາຈະຮູ້ໄດ້ຈັ່ງໃດ? ທ່ານຄົງກ່າວສຸພາສິດຕໍ່ເຮົາວ່າ, ນາຍໝໍເອີຍ, ຈົ່ງປົວໂຕໃຫ້ດີ. ພວກທ່ານຍັງກ່າວຕໍ່ເຮົາວ່າ, ທີ່ທ່ານໄດ້ກະທຳໃນເມືອງກາເປນາອຸມນັ້ນ, ຈົ່ງເຮັດໃນເມືອງຂອງຕົນທີ່ນີ້ເໝືອນກັນ. ເຮົາບອກທ່ານຕາມຄວາມຈິງວ່າ, ບໍ່ມີຜູ້ປະກາດພະທຳຄົນໃດໄດ້ຮັບຄວາມນັບຖືໃນບ້ານເມືອງຂອງຕົນ. ດ້ວຍຄຳນີ້, ພະເຢຊູໄດ້ສະແດງຕົນເອງໃຫ້ເຫັນວ່າ ພະອົງຊົງເປັນພະເມຊີອາ, ຜູ້ທີ່ພະເຈົ້າໄດ້ເຈີມໄວ້ໃຫ້ມາໂຜດໄພ່ພົນຂອງພະອົງ, ຊຶ່ງພວກຢິວບໍ່ໄດ້ຍອມຮັບພະອົງ. ເຂົາໝາຍຈະຊຸກພະອົງທີ່ຜາຊັນ, ແຕ່ພະອົງຊົງຍ່າງຜ່ານທ່າມກາງເຂົາໄປ. ພະອົງຊົງດຳເນີນໄປ.